ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ໜ່ວຍພັກຄະນະກວດກາພັກລັດແຂວງຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປີ 2025. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງໜ່ວຍພັກຄະນະກວດກາພັກລັດແຂວງຜົ້ງສາລີຄັ້ງທີ 8 ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 7 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ວັດໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ. ເຂົ້າຮ່ວມມີສະຫາຍ ໂລ ອາຍິງ ເລຂາໜ່ວຍພັກ, ຮອງປະທານກວດກາພັກລັດແຂວງ, ມີຄະນະໜ່ວຍພັກ, ຕາງໜ້າຄະນະຈັດຕັ້ງແຂວງ, ຄະນະໂຄສະນາອົບຮົມແຂວງ, ແຂກເຊີນ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍ ໂລ ອາຍິງ ເລຂາໜ່ວຍພັກ, ຮອງປະທານກວດກາພັກລັດແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ເຊິ່ງໜ່ວຍພັກຄະນະກວດກາພັກລັດແຂວງມີສະມາຊິກພັກທັງໝົດ 25 ສະຫາຍ, ຍິງແປດສະຫາຍ, ມີພະນັກງານທັງໝົດ 28 ທ່ານ, ຍິງແປດທ່ານ. ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດນຳພາເປັນວຽກງານທີ່ສຳຄັນ, ເອົາໃຈໃສ່ນຳເອົາແນວທາງ, ມະຕິຂອງພັກ, ນະໂຍບາຍ, ຄຳສັ່ງ, ລະບຽບກົດໝາຍຂອງລັດ ມາເຜີຍແຜ່ໃຫ້ແກ່ສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ໂດຍຍຶດໝັ້ນຫ້າຫຼັກການ ສາມທິດນຳຂອງພັກ, ເອົາໃຈໃສ່ຫັນເອົາແນວທາງຂອງພັກ ຫັນເປັນແຜນອັນລະອຽດຂອງໜ່ວຍພັກ ໂດຍສອດຄ່ອງກັບໜ້າທີ່ວິຊາສະເພາະ, ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 273/ຄພຄ ລົງວັນທີ 26 ພຶດສະພາ 2026 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງໃຫ້ກຽດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນດັ່ງກ່າວ ໂດຍສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ຂຶ້ນຮັບໂດຍສະຫາຍ ໂລ ອາຍິງ ເລຂາໜ່ວຍພັກ, ຮອງປະທານກວດກາພັກລັດແຂວງ. ໃນໂອກາດນີ້, ສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ໄດ້ເນັ້ນໜັກໃຫ້ໜ່ວຍພັກຄະນະກວດກາພັກລັດແຂວງ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ມີຄວາມໜັກແໜ້ນ, ປັບປຸງແບບແຜນການນຳພາ, ແບບແຜນການເຮັດວຽກ, ເຕົ້າໂຮມຄວາມສາມັກຄີ, ຊອກຮູ້ຮ່ຳຮຽນ, ຜັນຂະຫຍາຍແນວທາງນະໂຍບາຍເປັນແຜນງານຂອງການ, ແຜນການໃນແຕ່ລະໄລຍະ ເພື່ອຈັດຕັ້ງປະຕິບັດໃຫ້ສຳເລັດ, ປະສານງານສົມທົບກັບທຸກຂະແໜງການໃຫ້ວ່ອງໄວທັນການ, ສ້າງຜົນງານໃຫ້ຫຼາຍ, ຫຼຸດຜ່ອນຈຸດອ່ອນ ແລະ ຂໍ້ຄົງຄ້າງ, ເປັນແບບຢ່າງ ແລະ ໃກ້ຊິດແນະນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີຜົນສຳເລັດ ເພື່ອສ້າງໜ່ວຍພັກໃຫ້ປອດໃສເຂັ້ມແຂງໜັກແໜ້ນ. ອົງການກາແດງແຂວງຜົ້ງສາລີເປີດຝຶກອົບຮົມຄວາມຮູ້ກ່ຽວກັບເລືອດ ແລະ ການບໍລິຈາກເລືອດ ໃນຕອນເຊົ້າຂອງວັນທີ 7 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ. ທາງອົງການກາແດງແຂວງຜົ້ງສາລີ ຮ່ວມກັບພະແນກປຸກລະດົມ ແລະ ຮັບບໍລິຈາກເລືອດ ສະຖາບັນເລືອດແຫ່ງຊາດ ໄດ້ຈັດຝຶກອົບຮົມຄວາມຮູ້ກ່ຽວກັບເລືອດ ແລະ ການບໍລິຈາກເລືອດ ໂດຍການເຂົ້າຮ່ວມເປັນຄະນະປະທານ ມີທ່ານ ດຣ. ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ, ມີທ່ານ ຄຳເປືອງ ເມືອງໄຊ ກຳມະການພັກແຂວງ, ຫົວໜ້າອົງການກາແດງແຂວງຜົ້ງສາລີ, ເຂົ້າຮ່ວມມີທ່ານນາງ ບີນິຕາ ໂປເດວ ຄະນະຮັບຜິດຊອບໂຄງການອົງການກາແດງສະວິດ, ມີທີມງານຮັບບໍລິຈາກເລືອດສະຖາບັນແຫ່ງຊາດ, ມີບັນດານັກສຳມະນາກອນຈາກພະແນກການ, ກົມກອງ, ປກສ, ປກສ ອ້ອມຂ້າງ ແຂວງຜົ້ງສາລີເຂົ້າຮ່ວມ. ໃນກອງປະຊຸມຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ, ຈາກນັ້ນ ທ່ານ ດຣ. ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ ໄດ້ມີຄຳເຫັນ ພ້ອມທັງກ່າວເປີດກອງປະຊຸມຝຶກອົບຮົມຄວາມຮູ້ກ່ຽວກັບເລືອດ ແລະ ການບໍລິຈາກເລືອດຢ່າງເປັນທາງການ. ໃນກອງປະຊຸມ ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານສະພາບລວມການຈັດຕັ້ງປະຕິບັດວຽກງານການຮັບບໍລິຈາກເລືອດໃນທົ່ວປະເທດໃນໄລຍະຜ່ານມາ, ຮັບຟັງການລາຍງານສະພາບການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງອົງການກາແດງແຂວງຜົ້ງສາລີ 6 ເດືອນຕົ້ນປີ 2026, ທິດທາງແຜນການວຽກງານຈຸດສຸມ 6 ເດືອນທ້າຍປີ 2026. ທ່ານນາງ ດຣ. ວຽງຄຳ ເລັກວໍລະຈັນ ຮອງຫົວໜ້າອົງການກາແດງແຂວງຜົ້ງສາລີ ໄດ້ກ່າວວ່າ ສຳລັບ 6 ເດືອນຕົ້ນປີ 2026 ນີ້ ສືບຕໍ່ຂະຫຍາຍຕົວຢ່າງຕາງໜ້າ ໂດຍສາມາດຮັບບໍລິຈາກເລືອດຢູ່ພາຍໃນແຂວງ ແລະ ເມືອງໄດ້ທັງໝົດ 208 ຄົນ, ເພດຍິງ 44 ຄົນ, ໃນນີ້ເປັນ ປັນຜູ້ບໍລິຈາກແບບສະໝັກໃຈ 23 ຄົນ, ຍິງຫົກຄົນ ແລະ ແບບທົດແທນແບບພີ່ນ້ອງ 185 ຄົນ, ຍິງ 38 ຄົນ. ຖ້າທຽບໃສ່ແຜນຄາດຄະເນ 6 ເດືອນຕົ້ນປີ ແມ່ນສາມາດບັນລຸໄດ້ເຖິງ 32 ສ່ວນຮ້ອຍ, ມີເລືອດໃຊ້ບໍ່ໄດ້ສາມຖົງ. ໃນ 6 ເດືອນຕົ້ນປີ 2026 ໄດ້ຈ່າຍເລືອດ ແລະ ຜະລິດຕະພັນເລືອດໃຫ້ແກ່ໂຮງໝໍທົ່ວແຂວງຜົ້ງສາລີ ລວມມີທັງໝົດ 205 ຖົງ. ພ້ອມນີ້ຍັງໄດ້ຮັບຟັງຄວາມຮູ້ກ່ຽວກັບການບໍລິຈາກເລືອດ ແລະ ເງື່ອນໄຂຂອງຜູ້ບໍລິຈາກເລືອດ. ພ້ອມນີ້ຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ແລກປ່ຽນບົດຮຽນຢ່າງກົງໄປກົງມາ. ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງການເຕັກນິກ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024-2025. ໃນວັນທີ 3 ກໍລະກົດ 2026 ຜ່ານມານີ້, ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງເຕັກນິກ ກອງບັນຊາການທະຫານແຂວງຜົ້ງສາລີ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຫາ 2025 ໂດຍການເປັນປະທານຂອງສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ, ສະຫາຍພັນເອກ ວັນດີ ພົມປັນຍາ ຄະນະພັກກອງບັນຊາການທະຫານແຂວງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງເຕັກນິກ, ມີຄະນະພັກຮາກຖານ, ເລຂາຄະນະໜ່ວຍພັກ ຕະຫຼອດຮອດສະມາຊິກພະນັກງານສົມບູນສຳຮອງເຂົ້າຮ່ວມ. ສະຫາຍພັນໂທ ບົວທອງ ພົນວິໄລ ຄະນະພັກຮາກຖານ, ຮອງເລຂາໜ່ວຍພັກແຜນການເຕັກນິກ, ຫົວໜ້າພະແນກຄຸ້ມຄອງລົດ ໄດ້ຕາງໜ້າບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ຫ້ອງເຕັກນິກ ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024-2025 ເຊິ່ງຄະນະພັກຮາກຖານຫ້ອງເຕັກນິກປະກອບມີສີ່ໜ່ວຍພັກ, ມີຄະນະໜ່ວຍພັກໜ່ວຍລະສາມສະຫາຍ, ມີສະມາຊິກພັກທັງໝົດ 83 ສະຫາຍ, ຍິງ 10 ສະຫາຍ. ຂົງເຂດການນຳພາມີຫ້າພະແນກການ, ໜຶ່ງ ກອງຮ້ອຍສ້ອມແປງປະສົມ, ສອງ ໝວດປ້ອງກັນສ້າງອາວຸດ ທີ່ເປັນເສນາທິການໃຫ້ຫ້ອງເຕັກນິກໃນການປະຕິບັດໜ້າທີ່ວຽກງານວິຊາສະເພາະ ທິດທາງລວມໃນຕໍ່ໜ້າ. ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານສະມາຊິກພັກນັກຮົບ, ປັບປຸງແບບແຜນບັນຊາລົງຕິດຕາມ ຊຸກຍູ້ໃກ້ຊິດຕິດແທດວຽກງານໃຫ້ມີຄວາມແຂງແຮງ ແລະ ປັບປຸງລະບົບວິຊາສະເພາະໃຫ້ມີຄຸນນະພາບອັນໃຫຍ່ ຍັງບໍ່ຢຸດຢັ້ງ. ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຈາກນັ້ນ, ສະຫາຍພັນໂທ ໄຊຂອງ ພົມປັນຍາ ຮອງຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1022274/ຂພຄ ລົງວັນທີ 14 ຕຸລາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ປະກອບມີສາມໜ່ວຍພັກຄື ໜ່ວຍພັກແຜນການ, ໜ່ວຍພັກກອງຮ້ອຍສ້ອມແປງປະສົມ ແລະ ໜ່ວຍພັກບໍລິຫານ ປະຈຳປີ 2025 ລວມມີສາມໜ່ວຍພັກຄື ໜ່ວຍພັກແຜນການ, ໜ່ວຍພັກບໍລິຫານ ແລະ ໜ່ວຍພັກຄຸ້ມຄອງອາວຸດລູກກະສຸນ, ພ້ອມທັງເກົ້າມອບຂອງສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງ ແລະ ເຂົ້າຮັບໂດຍບັນດາສະຫາຍເລຂາຄະນະໜ່ວຍພັກຢ່າງສົມກຽດ. ໃນພິທີ ສະຫາຍປະທານໄດ້ໂອ້ລົມ ແລະ ໄດ້ຍ້ອງຍໍຊົມເຊີຍຕໍ່ບັນດາໜ່ວຍພັກທີ່ຮັກສາໄດ້ນຳມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງຕໍ່ເນື່ອງ, ພ້ອມທັງໄດ້ເນັ້ນໜັກໃຫ້ຄະນະໜ່ວຍພັກຈົ່ງສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານນັກຮົບເປັນປົກກະຕິ, ນຳພາພະນັກງານນັກຮົບວິຊາສະເພາະເຮັດສຳເລັດໜ້າທີ່ປົກປັກຮັກສາບົວລະບັດ ພັດເສັດ ພາຫະນະເຕັກນິກ ອາວຸດລູກກະສຸນໃຫ້ນຳໃຊ້ຍາວນານ. ຕ້ານສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ ແລະ ພ້ອມກັນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂຶ້ນໄປເລື້ອຍໆ. ກອງຮ້ອຍ 409 ທະຫານແຂວງຜົ້ງສາລີ ສະຫຼຸບຖອດຖອນບົດຮຽນວຽກງານ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ໃນລະຫວ່າງຕົ້ນເດືອນກໍລະກົດ 2026 ທີ່ຜ່ານມານີ້, ກອງຮ້ອຍ 409 ທະຫານແຂວງຜົ້ງສາລີ ໄດ້ສະຫຼຸບຖອດຖອນບົດຮຽນວຽກງານ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງສະຫາຍພັນໂທ ຄອງ ສີວົງລັດ ເລຂາໜ່ວຍພັກ ຫົວໜ້າການເມືອງກອງຮ້ອຍ 409, ມີຄະນະພັກ ຄະນະບັນຊາ ຕະຫຼອດຮອດນາຍ ແລະ ພົນທະຫານທີ່ຂຶ້ນກັບເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄຳອຸດ ພົງປະສິດ ຮອງເລຂາໜ່ວຍພັກ ຫົວໜ້າການທະຫານກອງຮ້ອຍ 409 ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງຄະນະພັກ ຄະນະບັນຊາກອງຮ້ອຍ 409 ໃນໄລຍະທີ່ຜ່ານມາໃຫ້ຮູ້ວ່າ ສະພາບລວມ ແລ້ວ, ສ່ວນຫຼາຍພະນັກງານນັກຮົບພາຍໃນກົມກອງແມ່ນມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດກໍຄືການຈັດຕັ້ງ, ມີຄວາມຫ້າວຫັນຕໍ່ໜ້າທີ່ວຽກງານ, ມີສະຕິໃນການກຽມພ້ອມສູ້ຮົບ, ຈັດຕັ້ງປະຕິບັດຂໍ້ກຳນົດລະບຽບເຈັດລະບອບ 18 ວຽກ ໃນມື້ໜຶ່ງຂອງກອງທັບວາງອອກຖືກຕ້ອງເຂັ້ມງວດ ແລະ ເປັນເຈົ້າການໃນການປະກອບສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຮອບດ້ານ. ສະພາບປະຊາຊົນຢູ່ຂອບເຂດຄວາມຮັບຜິດຊອບຂອງກົມກອງພາຍໃນຫ້າໝູ່ບ້ານ, ສອງໝູ່ບ້ານຫຼວງກໍ່ສ້າງຮາກຖານ ແລະ ເທດສະບານເມືອງຜົ້ງສາລີ ສ່ວນຫຼາຍແມ່ນມີແນວຄິດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກລັດໃນການປ່ຽນແປງໃໝ່ໃນແຕ່ລະໄລຍະ. ດ້ານວຽກງານການເມືອງນຳພາແນວຄິດໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ, ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນາຍ ແລະ ພົນທະຫານພາຍໃນກົມກອງຢ່າງເນືອງນິດລຽນຕິດ ເປັນຕົ້ນແມ່ນ ໄດ້ນຳເອົາເນື້ອໃນເອກະສານທີ່ມີການປ່ຽນແປງໃໝ່ຂອງພັກລັດໃນແຕ່ລະໄລຍະ ເປັນຕົ້ນແມ່ນມູນເຊື້ອຂອງພັກ, ຂອງກອງທັບ ແລະ ມະຕິຄຳສັ່ງຂອງຂັ້ນເທິງມາເຜີຍແຜ່ເຊື່ອມຊຶມເປັນປົກກະຕິ, ໄດ້ເປັນເຈົ້າການ ແລະ ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍ, ລະບຽບການຕ່າງໆຂອງລັດ ແລະ ຂໍ້ກຳນົດກົດລະບຽບຂອງກົມກອງນຳມາເຜີຍແຜ່ໃຫ້ແກ່ພະນັກງານສະມາຊິກພັກນັກຮົບເປັນປົກກະຕິ. ດ້ານວຽກງານອົງການຈັດຕັ້ງມະຫາຊົນ ຄະນະໜ່ວຍຊາວໜຸ່ມແມ່ຍິງໄດ້ເຄື່ອນໄຫວຕາມສິດ ແລະ ພາລະບົດບາດ ດຳເນີນຮ່ວມຊີວິດໃນແຕ່ລະເດືອນເປັນປົກກະຕິ ເພື່ອສຳຫຼວດກວດກາການຈັດຕັ້ງປະຕິບັດທຸກວຽກງານໃຫ້ມີບາດກ້າວຂະຫຍາຍຕົວ. ວຽກງານພັກພະນັກງານໄດ້ຍົກສູງຄວາມຮັບຜິດຊອບຕໍ່ກັບການສຶກສາອົບຮົມໃຫ້ແກ່ພະນັກງານສະມາຊິກພັກນັກຮົບ ໃນການທະນຸບຳລຸງກໍ່ສ້າງພະນັກງານລຸ້ນສືບທອດໃຫ້ໄດ້ສາມລຸ້ນ ແລະ ມອບໝາຍໜ້າທີ່ຕາມຄວາມຮູ້ຄວາມສາມາດໃນການຈັດຕັ້ງປະຕິບັດໜ້າທີ່ວຽກງານຕາມຄວາມຮຽກຮ້ອງຕ້ອງການຂອງພັກລັດ. ວຽກງານນະໂຍບາຍ ນາຍ ແລະ ພົນທະຫານໄດ້ຮັບການເລື່ອນຊັ້ນ 35 ສະຫາຍ, ຍິງສາມສະຫາຍ, ນະໂຍບາຍສ້າງຄອບຄົວສີ່ສະຫາຍ, ຍິງໜຶ່ງສະຫາຍ. ວຽກກວດກາໄດ້ເອົາໃຈໃສ່ຊີ້ນຳເຄື່ອນໄຫວຕາມພາລະບົດບາດ. ວຽກງານປ້ອງກັນພາຍໃນໄດ້ລົງເລິກຊີ້ນຳຕົວຈິງ, ນຳພາຈຸປ້ອງກັນເຄື່ອນໄຫວຕາມໜ້າທີ່ຄວາມຮັບຜິດຊອບ. ດ້ານແນວຄິດການເມືອງຂອງພະນັກງານນັກຮົບແມ່ນມີຄວາມສະຫງົບໂດຍພື້ນຖານ. ວຽກງານເສນາທິການ ຄະນະພັກຄະນະບັນຊາໄດ້ຍົກສູງຕໍ່ຄວາມຮັບຜິດຊອບໃນການຄຸ້ມຄອງຊີ້ນຳນຳພາພະນັກງານນັກຮົບເຄື່ອນໄຫວປະຕິບັດຂໍ້ກຳນົດກົດລະບຽບຂອງກົມກອງ ກໍຄືກອງທັບວາງອອກເປັນຕົ້ນ ເຈັດລະບອບ 18 ວຽກ, ວິໄນແປດຂໍ້ຂອງກອງທັບ ແລະ 12 ຂໍ້ຕໍ່ປະຊາຊົນຢ່າງເຂັ້ມງວດ, ເອົາໃຈໃສ່ວຽກງານກຽມພ້ອມສູ້ຮົບຕາມລະບອບປະຈຳການ, ປະຈຳອາທິດ, ປ້ອງກັນເວນຍາມຕະຫຼອດ 24 ຊົ່ວໂມງ. ວຽກງານພະລາທິການເຕັກນິກໄດ້ເອົາໃຈໃສ່ສ້າງພະລາທິການກັບທີ່ ໂດຍການປູກຝັງລ້ຽງສັດ, ໃນນີ້ໄດ້ລ້ຽງເປັດໄກ່ຈຳນວນ 300 ໂຕ, ແບ້ 12 ໂຕ. ວຽກງານເສນາຮັກໄດ້ເອົາໃຈໃສ່ໃກ້ຊິດຕິດແທດ ກວດສຸຂະພາບ ແລະ ປິ່ນປົວນາຍ ແລະ ພົນທະຫານພາຍໃນກົມກອງໃຫ້ມີສຸຂະພາບແຂງແຮງ. ທິດທາງແຜນການໃນ 6 ເດືອນຕໍ່ໜ້າແມ່ນຈະສືບຕໍ່ຈັດຕັ້ງປະຕິບັດວຽກງານຮອບດ້ານຕ່າງໆຂອງພັກ, ຂອງກອງທັບ ແລະ ຂອງກົມກອງ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 11 ອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີວາງອອກ ໃຫ້ມີຜົນສຳເລັດ ແລະ ປາກົດຜົນເປັນຈິງເທື່ອລະກ້າວ. ຕອນທ້າຍກອງປະຊຸມ, ສະຫາຍພັນໂທ ຄອງ ສີວົງລັດ ຮອງເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍ 409 ຍັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຕໍ່ຜົນສຳເລັດວຽກງານຕ່າງໆໃນໄລຍະທີ່ຜ່ານມາ ແລະ ໄດ້ເນັ້ນໜັກຫຼາຍບັນຫາ, ຫຼາຍວຽກທີ່ຕ້ອງໄດ້ເອົາໃຈໃສ່ ສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ ໃຫ້ມີຜົນສຳເລັດເປັນກ້າວໆ ເປັນຕົ້ນແມ່ນ ວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກນັກຮົບ ມີແນວຄິດອຸ່ນອຽນທຸ່ນທ່ຽງ, ປະຕິບັດໜ້າທີ່ວິຊາສະເພາະທີ່ໄດ້ຮັບການມອບໝາຍ, ເອົາໃຈໃສ່ສ້າງພະລາທິການກັບທີ່ ເພື່ອສ້າງລາຍຮັບເຂົ້າສູ່ກົມກອງ ຕາມທິດເພິ່ງຕົນເອງກຸມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານເສນາທິການມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024-2025. ຕອນເຊົ້າວັນທີ 3 ກໍລະກົດ 2026 ຜ່ານມານີ້, ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ຫ້ອງເສນາທິການກອງບັນຊາການທະຫານແຂວງຜົ້ງສາລີ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024-2025 ໂດຍການເປັນປະທານຂອງສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ, ສະຫາຍພັນເອກ ຄຳແພງ ອຸ່ນສະຫວັນ ຄະນະພັກກອງບັນຊາການທະຫານແຂວງ, ຮອງເລຂາຄະນະພັກຮາກຖານ ຫ້ອງເສນາທິການ, ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ, ມີຄະນະພັກຮາກຖານ, ເລຂາໜ່ວຍພັກ, ຕະຫຼອດຮອດພະນັກງານສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນໂທ ສົມພັນ ແກ້ວແພງສີ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງເສນາທິການ, ເລຂາໜ່ວຍພັກພະແນກສູ້ລົບ ໄດ້ຕາງໜ້າບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງເສນາທິການ ຜ່ານບົດສະຫຼຸບວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ທີ່ຕັ້ງພາລະບົດບາດຂອງບັນດາໜ່ວຍພັກ, ເຊິ່ງແມ່ນໜ່ວຍພັກໜຶ່ງທີ່ນອນຢູ່ໃນອົງການຫ້າຫ້ອງທີ່ຂຶ້ນກັບຄະນະພັກຮາກຖານຫ້ອງເສນາທິການກອງບັນຊາການທະຫານແຂວງ ແລະ ບັນດາໜ່ວຍພັກໄດ້ເປັນເສນາທິການເປັນບ່ອນຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ. ຫ້ອງເສນາທິການມີຫ້າໜ່ວຍພັກ, ມີຄະນະໜ່ວຍພັກທັງໝົດ 15 ສະຫາຍ, ມີສະມາຊິກພັກສົມບູນ 126 ສະຫາຍ, ຍິງ 22 ສະຫາຍ, ສະມາຊິກພັກສຳຮອງ 12 ສະຫາຍ, ຍິງເຈັດສະຫາຍ. ຂອບເຂດການນຳພາຂອງບັນດາໜ່ວຍພັກມີ 11 ພະແນກການ ແລະ ໜຶ່ງກອງຮ້ອຍສື່ສານ, ມີຈຳນວນພະນັກງານນັກຮົບທັງໝົດ 186 ສະຫາຍ, ຍິງ 33 ສະຫາຍ. ທິດທາງແຜນການ ແລະ ຄາດໝາຍສູ້ຊົນ ຈະສ້າງສະມາຊິກພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 90 ສ່ວນຮ້ອຍຂຶ້ນໄປ. ຄາດໝາຍສູ້ຊົນໃນຕໍ່ໜ້າຈະສູ້ຊົນໃຫ້ໄດ້ຕາມຫ້າເນື້ອໃນຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານການນຳພາ ແລະ ດ້ານນຳພາປະຕິບັດໜ້າທີ່ການເມືອງ. ຈາກນັ້ນ ສະຫາຍພັນໂທ ໄຊຄອງ ພົມປັນຍາ ຮອງຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1022274 ທັບ ຄພຄ ລົງວັນທີ 14 ຕຸລາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ປະຈຳປີ 2025 ລວມມີຫ້າໜ່ວຍພັກຄື ໜ່ວຍພັກສູ້ລົບ, ໜ່ວຍພັກອົບຮົມ, ໜ່ວຍພັກທະຫານຊາຍແດນ, ໜ່ວຍພັກສື່ສານ, ໜ່ວຍພັກບໍລິຫານທີ່ຂຶ້ນກັບຄະນະພັກຮາກຖານຫ້ອງເສນາທິການກອງບັນຊາການທະຫານແຂວງຜົ້ງສາລີ. ໃນພິທີດັ່ງກ່າວຍັງໄດ້ຮັບຟັງການໂອ້ລົມຈາກປະທານພິທີ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ບັນດາໜ່ວຍພັກ ແລະ ເນັ້ນໃຫ້ບັນດາສະຫາຍທີ່ໄດ້ຮັກສານາມມະຍົດໜ່ວຍພັກ ຈົ່ງຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ ແລະ ຊອກຮູ້ຮ່ຳຮຽນ, ດຸໝັ່ນພາກພຽນ ເປັນແບບຢ່າງນຳໜ້າໃຫ້ມະຫາຊົນໃນທຸກຂະບວນການວຽກງານ, ມີຄຸນທັດການເມືອງໜັກແໜ້ນ, ມີແບບແຜນວິທີເຮັດວຽກໃຫ້ທັນສະໄໝ, ພ້ອມທັງຍົກສູງຕໍ່ໜ້າທີ່ວຽກງານທີ່ຮັບການມອບໝາຍໃຫ້ມີຜົນສຳເລັດ, ເພື່ອພ້ອມກັນປັບປຸງໂຄງສ້າງກົມກອງໃຫ້ມີບາດກ້າວໃໝ່ ແລະ ເຕີບໃຫຍ່ຂະຫຍາຍຕົວເປັນກ້າວໆ. ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນຖັນແຖວພະນັກງານສະມາຊິກພັກນັກຮົບພາຍໃນກົມກອງ, ເພື່ອເຮັດໃຫ້ໜ່ວຍພັກໃຫ້ກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງຕໍ່ເນື່ອງ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 7 ກໍລະກົດ 2026. ສະພາບລວມ, ລົມມໍລະສຸມຕາເວັນຕົກສຽງໃຕ້ຍັງມີກຳລັງແຮງສືບຕໍ່ພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາຕົກໜັກ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 7 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 8 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 20 ຫາ 23 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 19 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 22 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ແຂວງຜົ້ງສາລີ 0.1 ມິລລີແມັດ, ເມືອງໃໝ່ 0.9 ມິລລີແມັດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ ແລະ ເມືອງຂົວ ບໍ່ມີຝົນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກປານກາງຫາຕົກໜັກ ຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມສູງ, ດິນເຈື່ອນ ແລະ ນ້ຳຖ້ວມອັ່ງ. ພ້ອມນີ້ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 7 ກໍລະກົດ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.